ໃນຕອນບ່າຍຂອງວັນທີ 5 ກໍລະກົດ 2019 ພະແນກຍຸຕິທຳແຂວງຈຳປາສັກ ໄດ້ປິດຊຸດຝຶກອົບຮົມກົດໝາຍໄລຍະສັ້ນ 45 ວັນ ໃຫ້ແກ່ພະນັກງານນຳພາຄຸ້ມຄອງ ຂອງພະແນກການອ້ອມຂ້າງແຂວງ ໜຶ່ງນະຄອນ ແລະ ເກົ້າເມືອງ ທັງພາກສ່ວນທຸລະກິດ ແລະ ເອກະຊົນ ທີ່ຫ້ອງປະຊຸມຊັ້ນ 3 ພະແນກຍຸຕິທຳແຂວງຈຳປາສັກ ໂດຍການເປັນປະທານຂອງທ່ານ ສົມສະໜິດ ບຸດຕິວົງ ຮອງເຈົ້າແຂວງແຂວງຈຳປາສັກ, ທ່ານ ບົວສອນ ວົງຫານຈັກ ຮັກສາການຫົວໜ້າພະແນກຍຸຕິທຳແຂວງ, ມີແຂກຖືກເຊີນຈາກພະແນກການອ້ອມຂ້າງແຂວງ ແລະ ນັກຝຶກອົບຮົມເຂົ້າຮ່ວມ 49 ຄົນ. ການຝຶກອົບຮົມກົດໝາຍໄລຍະສັ້ນ 45 ວັນ ໃຫ້ແກ່ພະນັກງານຫຼັກແຫຼ່ງອ້ອມຂ້າງແຂວງ ໜຶ່ງນະຄອນ ແລະ ເກົ້າຕົວເມືອງ, ພາກສ່ວນທຸລະກິດ ແລະ ເອກະຊົນໃນຊຸດນີ້ ເປັນການປະຕິບັດຕາມມະຕິຂອງກອງປະຊຸມໃຫຍ່ຄັ້ງທີ 10 ຂອງພັກ ທີ່ກ່ຽວກັບການສ້າງລັດໃຫ້ມີຄວາມເຂັ້ມແຂງ, ຄຸ້ມຄອງລັດດ້ວຍກົດໝາຍຢ່າງເຂັ້ມງວດ, ເປັນລັດຂອງປະຊາຊົນ, ໂດຍປະຊາຊົນ ແລະ ເພື່ອປະຊາຊົນ. ສະນັ້ນຈຶ່ງມີຄວາມຈຳເປັນໃຫ້ບັນດາຫົວໜ່ວຍທຸລະກິດເອກະຊົນ ແລະ ພະນັກງານຫຼັກແຫຼ່ງ, ພະນັກງານນຳພາຄຸ້ມຄອງ ຕ້ອງໄດ້ຮັບຮູ້ກົດໝາຍ ເພື່ອຮັບປະກັນໃນການເຮັດໜ້າທີ່ນຳພາຊີ້ນຳ ແລະ ການເຄື່ອນໄຫວດຳເນີນທຸລະກິດຕ່າງໆ ຢ່າງມີປະສິດທິຜົນ, ສອດຄ່ອງກັບລະບຽບກົດໝາຍ ແລະ ປະກອບສ່ວນຢ່າງແຂງແຮງເຂົ້າໃນການພັດທະນາເສດຖະກິດສັງຄົມຂອງແຂວງ ໃຫ້ມີການຂະຫຍາຍຕົວຢ່າງຕໍ່ເນື່ອງ ແລະ ໝັ້ນທ່ຽງ. ສຳລັບຝຶກອົບຮົມກົດໝາຍຄັ້ງນີ້ ແມ່ນເລີ່ມແຕ່ວັນທີ 29 ເມສາ 2019 ຈົນມາຮອດວັນທີ 1 ກໍລະກົດ 2019 ຈຶ່ງສຳເລັດຕາມຫຼັກສູດ 45 ວັນ ແລະ ໄດ້ມີພິທີມອບຮັບໃບຢັ້ງຢືນໃຫ້ແກ່ນັກສຳມະນາກອນທີ່ໄດ້ຈົບຫຼັກສູດຂອງການຝຶກອົບຮົມ.